ຕ້ມລູກສອນກຳນົດທິດທາງຄືນໃໝ່ ສຳລັບລົດທົ່ວໄປ ແລະ ລົດເມດ່ວນ BRT ຢູ່ຖະໜົນເສດຖາທິລາດ. ວັນທີ 7 ເມສາ 2026 ຢູ່ຖະໜົນເສດຖາທິລາດ ເມືອງຈັນທະບູລີ ນະຄອນຫຼວງວຽງຈັນ ແຕ່ສີ່ແຍກວັດອິນແປງ ຫາສີ່ແຍກໂຮງໝໍມະໂຫສົດ ໄດ້ມີການແຕ້ມລູກສອນກຳນົດຊ່ອງທາງຄືນໃໝ່ ສຳລັບລົດທົ່ວໄປ ແລະ ລົດເມດ່ວນ BRT ໂດຍກຳນົດແຕ່ຊ່ອງທາງການສັນຈອນຄື ຊ່ອງທາງເບື້ອງຂວາ ເປັນເລນສຳລັບລົດທົ່ວໄປ, ເລນກາງສຳລັບລົດເມດ່ວນ BRT ຂາລົງ, ເລນຊ້າຍສຳລັບລົດເມດ່ວນ BRT ຂາຂຶ້ນ. ກ່ອນໜ້ານີ້ແມ່ນເສັ້ນຈະລາຈອນກຳນົດໃຫ້ເລນເບື້ອງຊ້າຍເປັນເລນສຳລັບລົດທົ່ວໄປຂາລ່ອງ, ເລນກາງເປັນເລນຂາຂຶ້ນສຳລັບລົດເມດ່ວນ BRT ແລະ ເລນເບື້ອງຂວາເປັນເລນຂາລົງສຳລັບລົດເມດ່ວນ BRT ແລະ ກຳນົດໃຫ້ມີການສະຫຼັບໄປມາຢູ່ສອງຈຸດຄື ຈຸດສີ່ແຍກໂຮງແຮມດັບເບິນທຣີ ແລະ ຈຸດສາມແຍກໜ້ານ້ຳພຸ. ປັດຈຸບັນໄດ້ລຶບເສັ້ນບອກການສັນຈອນແບບສະຫຼັບອອກແລ້ວ, ໂດຍໃຫ້ເປັນການສັນຈອນແບບໄປຊື່ລວດດຽວເລີຍ.